ໃນທ້າຍອາທິດທີ່ຜ່ານມາ, ຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງເຊກອງ ເປີດກອງປະຊຸມສະຫຼຸບແລກປ່ຽນສະພາບການຮອບດ້ານປະຈຳໄຕມາດ 1 ແລະ ທິດທາງແຜນການປະຈຳໄຕມາດ 2 ປີ 2025 ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ທອງສີ ກຸນສະນະ ຄະນະປະຈຳພັກແຂວງ, ຜູ້ປະຈຳການຮອງປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງເຊກອງ, ມີບັນດາສະຫາຍຄະນະພັກຄະນະບັນຊາກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ເມືອງ ແລະ ພະແນກການທີ່ກ່ຽວຂ້ອງຈາກສອງກຳລັງເຂົ້າຮ່ວມ. ໂອກາດນີ້ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບລາຍງານການຈັດຕັ້ງປະຕິບັດເຄື່ອນໄຫວວຽກງານການເມືອງຂອງພັກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ຈາກນັ້ນແຕ່ລະກົມກອງກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ຕີລາຄາສະພາບການໃນການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານປະຈຳໄຕມາດ 1 ແລະ ວຽກງານຂໍ້ຄົງຄ້າງທີ່ຈະຕ້ອງໄດ້ສຸມໃສ່ໃນຕໍ່ໜ້າ, ໂດຍສະເພາະແມ່ນເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳ, ປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ແລະ ສີ່ໜ້າທີ່ໃຫຍ່ 41 ແຜນງານຂອງກະຊວງປ້ອງກັນຄວາມສະຫງົບວາງອອກ, ເປັນຕົ້ນແມ່ນ ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ສອດຫ້ອຍເຂົ້າທຸກຂົງເຂດວຽກງານຂອງກົມກອງ, ເຮັດໃຫ້ພະນັກງານນັກຮົບສອງກຳລັງມີຄຸນທາດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ. ຄຽງຄູ່ກັນນັ້ນກໍໄດ້ຈັດຕັ້ງພະນັກງານວິຊາການລົງກໍ່ສ້າງຮາກຖານການເມືອງແບບມູນເຊື້ອ ຢູ່ບັນດາເຂດຈຸດສຸມຕ່າງໆ, ສົມທົບແໜ້ນກັບອຳນາດການປົກຄອງທ້ອງຖິ່ນ, ເກັບກຳສະພາບການຕ່າງໆ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ, ເຮັດໃຫ້ຂອບເຂດຮັບຜິດຊອບມີຄວາມສະຫງົບປອດໄພ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ທອງສີ ກຸນສະນະ ກໍໄດ້ມີຄຳເຫັນ ແລະ ຊົມເຊີຍຕໍ່ຜົນສຳເລັດໄລຍະຜ່ານມາ, ເຊິ່ງໃນນີ້ສະຫາຍໄດ້ຮຽກຮ້ອງໃຫ້ບັນດາຄະນະພັກຄະນະບັນຊາແຕ່ລະກົມກອງ ສືບຕໍ່ປະຕິບັດໜ້າທີ່ການເມືອງຂອງຕົນໃຫ້ບັນລຸຄາດໝາຍ, ເອົາໃຈໃສ່ສືບຕໍ່ເຮັດໜ້າທີ່ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເຄື່ອນໄຫວລາດຕະເວນຂອບເຂດກົມກອງຮັບຜິດຊອບ, ຈັດຕັ້ງລະບົບປະຈຳການສາມຂັ້ນໃຫ້ເຂັ້ມງວດ, ເພີ່ມທະວີຄວາມສາມັກຄີລະຫວ່າງສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບໃຫ້ໜັກແໜ້ນ, ເປັນເຈົ້າການໃນການປະສານສົມທົບວຽກງານລະຫວ່າງສອງກຳລັງໃຫ້ກົມກຽວ, ເພື່ອຮັບປະກັນການນຳພາເດັດຂາດໂດຍກົງຮອບດ້ານຂອງພັກ ຕໍ່ກຳລັງປ້ອງກັນຊາດປ້ອງກັນຄວາມສະຫງົບໃຫ້ເຂັ້ມແຂງໜັກແໜ້ນ ແລະ ມີແບບແຜນທັນສະໄໝ, ສຸມໃສ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຮັບປະກັນດ້ານປະລິມານ ແລະ ຄຸນນະພາບ, ປັບປຸງພະແນກການພະນັກງານວິຊາສະເພາະຕ່າງໆໃຫ້ເຂັ້ມແຂງ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດໃຫ້ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ, ສ້າງບາດກ້າວບຸກທະລຸໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໃຫ້ສອດຄ່ອງກັບທຸກຂົງເຂດວຽກງານຕົວຈິງ.